ບາຍດີ ສະບາຍດີທ່ານຜູ້ຊົມ ພົບກັບບ່າວຕ້ອຍວິຖີຊົນນະບົດ. ຕອນນີ້ເຮົາມາຢືນຢູ່ປາກຖ້ຳເຫີບ ທາງເຂົ້າໝູ່ບ້ານລັບແລ ຖືວ່າເປັນບ້ານທີ່ມີທາງເຂົ້າອອກທາງດຽວທ່ານຜູ້ຊົມ ຖືວ່າຄືຕ້ອງລອດຖ້ຳເຂົ້າໄປເທົ່ານັ້ນທ່ານຜູ້ຊົມ. ທີມງານເຮົາລອດຖ້ຳລົງມາລະ ໄປພັກຈຸດດຽວຢູ່ນອກພຸ້ນລະ ມີບ່ອນນັ່ງພັກເຊົາ. ຂິວດອກຫຍັງນີ້ ຂິວໆ ເນາະ ຂິວໆ. ໃນພໍດີພົບຄູບາເພິ່ນຢູ່ໃນຖ້ຳ ກະຍ່າງຕາມຫຼັງເພິ່ນມາ. ຄູບາເພິ່ນມາວານນີ້ເນາະ ຄູບາເພິ່ນມາວານນີ້. ອອກໄປຊື້ເຄື່ອງບໍ່ນີ້ຄູບາ? ທີ່ຈິງນະ ລົດຂອງເຮົານະເຮັດເອງ. ໂອ້ ອອກໄປເບິ່ງລົດ. ແມ່ນ. ໂອ້ ອອກໄປເບິ່ງເພິ່ນແປງລົດຢູ່ ເຫັນບໍ່ ເນາະ ຢູ່ໃນທາງນັ້ນ. ໂດຍ ໄດ້ຍິນເພິ່ນເວົ້າຢູ່ ໄດ້ຍິນພໍ່ເຖົ້າສູນເວົ້າຢູ່ວ່າ ຄູບາອອກໄປເບິ່ງລົດ ແລ້ວເພິ່ນ ໂອເຄ ມາແຕ່ໃສສະຄູບາ? ສະຫວັນບໍ່? ສະຫວັນ. ໂອ້ ປະຈຳຢູ່ວັດໃດນະຄູບາ? ຢູ່ຫຼັກ 8. ຢູ່ຫຼັກ 8. ເຄີຍໄປບໍ່? ເຄີຍໄປ ເຄີຍງາມບໍ່? ບໍ່ ເຮົາບໍ່ຮູ້ວ່າຫຼັກ 8 ຢູ່ຈຸດໃດ ແຕ່ວ່າໄປທົ່ວແຫຼະ ແຕ່ເຮົາບໍ່ຮູ້ວ່າ ຄັນ ບ້ານຢູ່ໃສນະ? ໂດຍ ຄັນຖາມບ້ານນັ້ນບ້ານນີ້ແລ້ວແລ້ວເລີຍ ບໍ່ຮູ້ເລີຍ. ແຕ່ວ່າເຮົານະບໍ່ໄດ້ຈຳໄດ້ວ່າໄປຢູ່ຂອນແກ່ນໄດ້ 3-4 ປີ. ໂອ້ ໄປຢູ່ໄທລະພາເພິ່ນໄປນະ ຂອນແກ່ນລະ ພໍ່ແມ່ອອກຢູ່ຝັ່ງໄທເພິ່ນຢາກມາ ລະພາເພິ່ນມາ. ໂອ້ ໂດຍ ຫຼັງຈາກຍ່າງອອກຈາກປາກຖ້ຳມາປະມານ 1 ກິໂລ ຕອນນີ້ເຮົາມາຮອດສຳນັກສົງ ມີແຕ່ກົກເປື່ອຍຫຼາຍຂະໜາດ ສຳນັກສົງ ຫຼືວ່າວັດປ່າຄີລີມົງກົດ ທ່ານຜູ້ຊົມ. ທີມງານເຮົາ ເພິ່ນວ່າແຂກມາພັກຫຼາຍເດ້ມື້ນີ້ ສ່ວນຫຼາຍເປັນພະທຸດົງ ແລ້ວກະແຂກທີ່ມາຈາກປະເທດໄທ. ຫ້ອງນ້ຳ ແຂກເຂົ້າມາຫຼາຍຄຶກຄື້ນເດ້. ເດ້ ເພິ່ນພັກຢູ່ນີ້. ອໍ ແຂກຫຼາຍອີ່ຫຼີ. ຄົນລະມານຳກັນ ສາມຄົນ. ອ້າວ ຄົນໄທກໍຂຶ້ນໄປນອນ. ສະບາຍດີ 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 ສະບາຍດີເຈົ້າ ສະບາຍດີ. ໂດຍ ອັນນີ້ເພິ່ນມາແຕ່ວານ ເພິ່ນບໍ່ຈັກ ມາແຕ່ວານນີ້ພຸ້ນບໍ່? ມາໄດ້ຈັກມື້ແລ້ວນີ້ແມ່? ມາໄດ້ສອງມື້ນີ້. ໂອ້ ກັບມື້ໃດນີ້ນະ? ມື້ອື່ນກັບ. ໂດຍ ໂດຍ ເອົາ ທາງກັບ ແຕ່ພວກນ້ອຍໄປທາງລັດ ປີນເຂົາມາ. ໂອ້ ຂ້າມເຂົາມາ. ລອດຖ້ຳມາບໍ່ນີ້? ແມ່ນ. ໂດຍ ໂດຍ ໄປແຕ່ປີນເຂົາເນາະ. ມາແຕ່ທາງໃດນີ້ນະແມ່? ໄປທາງສະຫວັນນະເຂດ. ໂອ້ ມາຈາກສະຫວັນນະເຂດ. ໄປແລ້ວຂ້າມເຂົາມາ. ໂດຍ ໂດຍ ເພິ່ນມາໄດ້ສອງສາມມື້ແລ້ວເນາະ. ມານຳຄະນະສົງເພິ່ນບໍ່ນີ້ນະ? ໂອ້ ປາດໂທ້ ສົງໝູ່ໃຫຍ່ ໝູ່ໃຫຍ່ນີ້ 50 ກວ່າເດ້ ເລືອກສະເໜີຢູ່ແມ່ນມາແລ້ວ. ໂດຍ ໂດຍ ເອົາ ໂຊກດີເດີ ໂຊກດີ. ໄປຫາເບິ່ງບ່ອນພັກກ່ອນນີ້ກໍໄດ້ ຊິມີບ່ອນພັກຫຼືບໍ່? ໄປຫາບ່ອນພັກ. ຫຼັງນີ້ມີຄົນພັກບໍ່ ຫຼັງນີ້? ຫຼັງຈາກທີ່ເຮົາຍ່າງລອດຖ້ຳເຂົ້າມາຮອດສຳນັກສົງ ຖືວ່າເປັນສຳນັກສົງຢູ່ກາງປ່າ ຫຼືວ່າເອີ້ນວ່າວັດປ່າແຫຼະເນາະທ່ານຜູ້ຊົມ. ດຽວເຮົາຊິຍ່າງເລາະເບິ່ງບໍລິເວນຮອບໆວັດ ແລ້ວກໍຊິເບິ່ງບູຮານສະຖານ. ທ່ານຜູ້ຊົມໄດ້ຍິນບໍ່ເນາະ ສຽງນົກ ສຽງສັດປ່ານະ. ຖືວ່າເປັນສະຖານທີ່ທີ່ສັກສິດ ແລ້ວກໍງຽບສະຫງົບ ເຕັມໄປດ້ວຍຕົ້ນໄມ້. ດຽວເຮົາຊິຍ່າງໄປເບິ່ງທາງດ້ານນີ້ ນີ້ ອັນນີ້ເປັນເສົາບູຮານ ຊຶ່ງວ່າຈາກການສັນນິຖານຂອງນັກບູຮານຄະດີ ເພິ່ນວ່າໜ້າຈະເປັນເສົາກະຕຶບ ຫຼືວ່າເປັນເສົາປະຕູທາງເຂົ້າ ຖືວ່າເປັນເສົາຄູ່ ທ່ານຜູ້ຊົມ. ເບິ່ງລວດລາຍສ້າງຂຶ້ນມາສະໄໝຫຼາຍຮ້ອຍປີແລ້ວ. ສັງເກດເບິ່ງ ນັບແຕ່ຍຸກດິນເຜົາ ແຕ່ດິນສະໄໝກ່ອນນີ້ ດິນຈີ່ນີ້ກ້ອນໃຫຍ່ ທ່ານຜູ້ຊົມ. ທາງດ້ານນີ້ກໍເປັນຮູບປັ້ນພະຍານາກ ອັນນີ້ເພິ່ນສ້າງຂຶ້ນມາໃໝ່. ຄ່ອນຂ້າງງຽບສະຫງົບ. ອັນນີ້ເປັນຕົ້ນໄມ້ໃຫຍ່ ແຕ່ເຮົາກໍບໍ່ຮູ້ວ່າຕົ້ນຫຍັງ ຕົ້ນກະພຸງບໍ່ເນາະ ໜ້າຈະແມ່ນຕົ້ນກະພຸງບໍ່. ປະມານ 10 ກວ່າຄົນໂອບໄດ້ຕົ້ນນະ ສູງໃຫຍ່. ມີສອງຕົ້ນ ເປັນຕົ້ນຄູ່ກັນ ອາຍຸໜ້າຈະເປັນ 100 ປີແລ້ວ. ອັນນີ້ແຫຼະເນາະ ເພິ່ນເອີ້ນກະຕຶບ ກະຕຶບ ຫຼືວ່າສິມ ສິມເກົ່າແກ່ບູຮານ ທ່ານຜູ້ຊົມ. ແຕ່ວ່າກົກໄມ້ມັນເກີດຂຶ້ນຈົນເຮັດໃຫ້ອັນນີ້ເພລົງມາ. ຖືວ່າເປັນບ່ອນສະຖານທີ່ສັກສິດເດ້ບ່ອນນີ້ເນາະ. ຜູ້ຍິງຫ້າມຂຶ້ນ ເພິ່ນວ່າຂຶ້ນໄດ້ແຕ່ຜູ້ຊາຍ. ເສົານັ້ນມັນເຫຼືອແຕ່ເສົາດຽວນີ້ນະ ທີ່ວ່າຍັງເຫັນຮ່ອງຮອຍເດັ່ນຊັດ. ທ່ານຜູ້ຊົມທີ່ຮັບຊົມຢູ່ ມີຂໍ້ມູນແນວໃດກໍເຂົ້າມາແຊໄດ້ເດີ ມາແຊເລົ່າປະສົບການກັນ. ກໍສຳຫຼຸດອອກມາອີກມິຕິໜຶ່ງເລີຍທ່ານຜູ້ຊົມ ປານຍ້ອນຍຸກເລີຍເນາະ. ເຫຼືອເສົາດຽວທີ່ຍັງສົມບູນ ເພາະວ່າສະໄໝກ່ອນນີ້ ຕາມສຳພາດແມ່ເຖົ້າເພິ່ນນີ້ ຕອນເພິ່ນມາຢູ່ໃໝ່ໆ ຕອນຍັງນ້ອຍນີ້ ມັນຍັງມີເປັນອັນນັ້ນຢູ່ ແລ້ວມີຄົນມາຂຸດເດ້ ມີຄົນມາຂຸດຫາສົມບັດນັ້ນນະ ແຕ່ວ່າເອົາໄປບໍ່ໄດ້ເນາະ ສະຖານທີ່ສັກສິດເດ້. ມີຄົນມາຂຸດຫາສົມບັດ ກໍເຮັດໃຫ້ເສົາເຮັດຫຍັງໃຫ້ເຈື່ອນລົງ. ເບິ່ງກົກໄມ້ປົ່ງຂຶ້ນຈົນອັນນັ້ນລະຮາກ. ຜູ້ຊາຍນີ້ຂຶ້ນໄດ້ ຜູ້ຊາຍຂຶ້ນໄດ້. ຜູ້ຍິງເພິ່ນບໍ່ໃຫ້ຂຶ້ນ ຜູ້ຍິງເພິ່ນໃຫ້ບູຊາຢູ່ລຸ່ມ. ຖືວ່າເປັນສະຖານທີ່ສັກສິດເນາະທ່ານຜູ້ຊົມ. ມີຊາວພຸດແວະວຽນມາຖືສິນພາວະນາສະມາທິ ຈະເລີນສະມາທິອີ່ຫຍັງຕ່າງໆ ໃນສະຖານທີ່ແຫ່ງນີ້ ເພິ່ນກໍມາບູຊາ. ຖືວ່າເປັນສະຖານທີ່ສັກສິດເນາະ ເພິ່ນວ່າເນາະ. ນີ້ເປັນເສົາທີ່ຫັກ ສະໄໝກ່ອນກໍຍັງສົມບູນພໍສົມຄວນ ແຕ່ວ່າມີໂຈນມາລັກຂຸດເອົາ ກໍເຮັດໃຫ້ເສົາຫັກ. ເພາະວ່າຄົນສະໄໝກ່ອນນີ້ເພິ່ນເອົາວັດຖຸມີຄ່ານີ້ມາປ້ອນຫຼົງບີສິນນີ້ເນາະ ແລ້ວກໍມີຄົນຊິມາຂຸດເອົາ. ເພິ່ນວ່າບໍ່ຕ່ຳກວ່າ 700-800 ປີເນາະ ເພິ່ນວ່າ. ເບິ່ງຕົ້ນໄມ້ຈົນຂຶ້ນໃຫຍ່ພຸ້ນແຫຼະເນາະ ຫຼາຍຮ້ອຍປີ. ເອົາ ກາບໄຫວ້ບູຊາກ່ອນເນາະ ເຮົາກັນເນາະ. ຄວາມເກົ່າແກ່ ຖ້າຢາກຮູ້ໃຫ້ເບິ່ງຕົ້ນໄມ້ ທ່ານຜູ້ຊົມ. ຕົ້ນໄມ້ເກີດຈົນຂຶ້ນ ຮາກມັນຊອນໄຊໄປຈົນເກືອບ ຂຶ້ນປົກຄຸມເບິດເນາະ ກະສວຍງາມແປກຕາ ເໝືອນກັບວ່າຫຼຸດເຂົ້າມາໃນອີກມິຕິໜຶ່ງເລີຍເນາະ. ອັນນີ້ເປັນພະພຸດທະຮູບ ຫຼືວ່າພະປະທານທີ່ເພິ່ນສ້າງຂຶ້ນໃໝ່ນະທ່ານຜູ້ຊົມ. ເບິ່ງພືດຈົນຂຶ້ນຂຽວເລີຍເນາະ ຍາມໜ້າຝົນ. ອັນນີ້ເພິ່ນເຮັດ ສ້າງເປັນສາລາ ຫຼືວ່າທີ່ພັກສົງໄວ້ຕ້ອນຮັບທາງຄະນະສົງ ແລ້ວກະອອກຕົນຍາດໂຍມເນາະ ທີ່ມາທ່ຽວເມືອງລັບແລ ສາມາດມາຫຼິ້ນມາທ່ຽວໄດ້ ຖືວ່າເພິ່ນເປີດກວ້າງແລ້ວ. ນີ້ກະຄະນະສົງເພິ່ນມາພັກເຊົາ ປະມານ 50 ອົງເພິ່ນວ່າ. ນີ້ກະເປັນສາລາຫຼັງເກົ່າ. ປົກກະຕິເຮົາມາ ເຮົາຈະພັກຢູ່ຫຼັງນີ້. ເວລາພານັກທ່ອງທ່ຽວໄທມາ ເຮົາຈະພັກຢູ່ຫຼັງນີ້. ອາບນ້ຳມາຈົວ. ດຽວຊິເລາະໆໄປເບິ່ງທີ່ພັກ. ຖ້າທ່ານຢາກມາຫຼິ້ນມາທ່ຽວກະສາມາດມາໄດ້ທ່ານຜູ້ຊົມ. ຖືວ່າເພິ່ນເປີດກວ້າງແລ້ວ ຕ້ອນຮັບນັກທ່ອງທ່ຽວທາງປະເທດໄທ ເຮົາກໍມານອນພັກເຊົາໄດ້ເລີຍທ່ານຜູ້ຊົມ ຫຼືວ່າຈາກຕ່າງປະເທດ ຢູ່ຝຣັ່ງ ອັງກິດໃສ ມາໄດ້ໝົດເນາະ ເພິ່ນຕ້ອນຮັບໝົດເລີຍ. ນີ້ກໍເປັນຫ້ອງຄົວຫ້ອງຫຍັງຂອງແມ່ເຖົ້າ.